ເຮັດວຽກຜູ້ເຈົ້າເອງກ່ອນພີ່ນ້ອງ. ໄດ້ກົ້ມໄປແຖວນີ້ນະ ຍ່າງລົງຕະຫຼອດ ແຕ່ວ່າບໍ່ໄດ້ຖາງ. ເກາະໃນຫູນີ້ບໍ່ໄດ້ຍ່າງພີ່ນ້ອງ ແຕ່ວ່າມັນຫົກກໍເລີຍພາກັນຢູ່. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຍາມແລງໆພີ່ນ້ອງ. ມື້ນີ້ກະເປັນມື້ອາກາດແຈ່ມໃສດີພີ່ນ້ອງເອີຍ ພໍດີແດດອອກມື້ນີ້ນະ ພໍດີອອກມາຈາກປ່າໜໍ່ໄມ້ພີ່ນ້ອງ. ຫານດາດຕອນຊິອອກມາ ດີແຕ່ໄປເອົານ້ຳລ້າງ ແລ້ວກໍເອົາຂີ້ດິນຫຸກໃສ່ ກໍເລີຍບໍ່ເຈັບເລີຍພີ່ນ້ອງ. ປົກກະຕິນີ້ມັນຊິເຈັບຫານ ແປກຄືກັນ ຫຼືວ່າເຮົາເອົານ້ຳລ້າງ ແລ້ວເອົາຂີ້ດິນລູບ ແລ້ວມັນແບບວ່າພິດເພິ່ນອອກບໍ ແບບຂົນແບບຫຍັງມັນດານ. ພໍດີມື້ວານນີ້ພີ່ນ້ອງ ໄປຕັດຜົມຕອນແລງພີ່ນ້ອງ ຕັດກໍຄືເກົ່າເລີຍພີ່ນ້ອງ ຜົມບໍ່ໄດ້ຫວີພີ່ນ້ອງນີ້ ອອກມາຈາກປ່າໃໝ່ໆ. ໄຄແດ່ ບໍ່ບັງຫູບັງຕາປານໃດ ເພື່ອຊິໄດ້ໄປຮອດຮ້ານພີ່ນ້ອງເອີຍ. ໄປບາງມື້ກໍຄົນຫຼາຍ ໄປຕັດຢູ່ບ້ານທາດພຸ້ນແຫຼະ ຊິເຂົ້າທາງໃນເມືອງກະ ໂອ້ຍ ເພື່ອຊິໄດ້ເຂົ້າເທື່ອໜຶ່ງພີ່ນ້ອງ ດົນໆຈຶ່ງໄດ້ເຂົ້າໃນເມືອງນະ. ພໍດີຕັດທາງບ້ານທາດ ໄປວານ ມື້ກ່ອນນະ ມື້ວານມື້ຊືນນີ້ເພິ່ນວ່າຄົນຫຼາຍໂພດ ເລີຍບໍ່ໄດ້ຕັດ. ມື້ວານນີ້ກໍເລີຍໄປຕັດນຳເພິ່ນ ມາກໍຊິປະມານນີ້ແຫຼະພີ່ນ້ອງ. ພໍດີຍັງຢູ່ທາງເຕົາຖ່ານພີ່ນ້ອງ ນ້ອງນາຕີເພິ່ນເຂົ້າເມືອກ່ອນແລ້ວ ພໍດີບ່າວເກັ່ງຢູ່ຜູ້ດຽວ ຢູ່ວຽກໜ້ອຍໜຶ່ງ ຈັ່ງຊິເຂົ້າເມືອ ເພິ່ນເຂົ້າກ່ອນນີ້ພີ່ນ້ອງ. ວ່າຊິຕັດອັນນີ້ອອກຈັກໜ້ອຍ ຈັກໜ້ອຍ ມັນທັ່ງຫົວເບິດລະ ມັນຕ່ຳເບິດລະ. ຕັ້ງແຕ່ບ່າວເກັ່ງຕັດຕັ້ງແຕ່ດົນແລ້ວລະ ເກາະລະ ແບບນີ້ແຫຼະ ຍ່າງໄປມັນເກາະຫູເກາະໜ້າ ເລີຍສີນອອກຊະກ່ອນ. ເຮັດວຽກຜູ້ເຈົ້າເອງກ່ອນພີ່ນ້ອງ. ໄດ້ກົ້ມໄປແຖວນີ້ນະ ຍ່າງລົງຕະຫຼອດ ແຕ່ວ່າບໍ່ໄດ້ຖາງ ນີ້ໄດ້ກົ້ມໄປເບິດ. ຕົ້ນນ້ຳຄອງ ເກາະຫູເກາະຫຍັງຍ່າງໄປນະ ຫາກລອດໄປ ມີແຕ່ໄປທາງອື່ນ. ຕື່ນມາ ຊິຖາງອອກຊະກ່ອນຈັກໜ້ອຍໜຶ່ງ ແລ້ວກະທາງນັ້ນພຸ້ນ ຕ່ຳລົງຄຸງດິນເລີຍ. ຕັ້ງແຕ່ຊ່ວງມາເຮັດທຳອິດແລ້ວ ເອົາໄມ້ຄ້ຳໄມ້ຫຍັງຂຶ້ນແລ້ວ ມັນລາມໃໝ່ ມັນຍາວໃໝ່ວ່າແລ້ວກໍໄດ້ ເຕັມເບິດເລີຍ. ເຮັດວຽກຜູ້ເຈົ້າເອງກ່ອນຈັກໜ້ອຍພີ່ນ້ອງ ໄວ້ຢູ່ ພໍໄດ້ຢູ່ໄດ້ລົມໄດ້ຊົນແດດ. ມາກໍມາຊົນນີ້ແຫຼະ ໃຜກໍໄດ້ ລົງມາກໍໄດ້ ທັງເອື້ອຍແຫຼມ ທັງບ່າວເກັ່ງເອງ. ສີມັນອອກກ່ອນ ຈັ່ງເຂົ້າເມືອ. ພໍດີອອກມາຈາກປ່າກໍໃກ້ຊິຄ່ຳແລ້ວພີ່ນ້ອງ ຕາເວັນຊິຕົກດິນແລ້ວ. ຢູ່ຜູ້ດຽວພີ່ນ້ອງ ຂໍອະນຸຍາດໃຊ້ພ້າໃຊ້ມີດເດີພີ່ນ້ອງເດີ ຖາງກ່ອນ ເອົາລົງຈູດຢູ່ນີ້ແຫຼະ. ພໍດີມີໂອກາດວ່າງໆ ພີ່ນ້ອງ ບໍ່ມີຟ້າບໍ່ມີຝົນ ມີແດດ ໄດ້ຖາງຊະກ່ອນ ເພາະວ່າຍາມຝົນ ມີຝົນຕົກມັນບໍ່ແມ່ນຫຍັງດອກ ຖາງນະຖາງໄດ້ ແຕ່ວ່າເຮົາຈູດບໍ່ໄດ້ ແດດມັນອອກ ມັນບໍ່ຫ່ຽວຫຍັງ ແດດອັນນີ້ນະເຂົ້າທາງເລີຍ ໃຊ້ໂອກາດຕັດຖາງເອົາກ່ອນ. ຕ່ຳແຮງເດ້ ຕ່ຳຕະຫຼອດ ມ່ວນ ໃຜມາກໍຕ່ຳ ມື້ໜຶ່ງຕ່ຳເທື່ອເທື່ອນີ້ ມາເຮັດຢູ່ເຮັດກິນແຖວນີ້ ລຸກຂຶ້ນລຸກລົງນີ້ຕ່ຳ ແຕ່ກໍເກາະໜາມ ເພາະວ່າມັນຕົ້ນໜາມ ຖາງອອກ ມັນໃບໜາແລ້ວ ມັນອິດມັນກໍບໍ່ໄດ້ກົງລົງມາປານນີ້ດອກ. ຕັດຫຼາຍເທື່ອແນ່ໆນີ້ນະ ຍັງຫົກ ຍັງລົງກົງລົງມາ. ໜຽວເດ້ ຕົ້ນນ້ຳຄອງເພິ່ນເດ້. ທ່ານເປັນຢາກຖາກຢູ່. ກອງໄວ້ນີ້ກ່ອນ. ມື້ນັ້ນມີຝົນມີຫຍັງກະ ຝົນຕົກລິນນະ ນ້ຳມັນຊິຄ້າງ ເຮົາ ຮົາຊິພັນນີ້ປຽກເບິດແລ້ວ ມັນຊິຄຸໃສ່ເຮົາ ແລ້ວກະມັນຊິຈູດບໍ່ຢາກໄໝ້ນີ້ ມັນນ້ຳແຫ້ງ ມັນແດດແນວນີ້ນະ ໃຄຢູ່ແດດມື້ໜຶ່ງສອງມື້ແຫຼະ. ທາງນັ້ນກະຊິຫາໄມ້ມາຄ້ຳເອົາ ມັນຈະຊິຊີນອອກ. ບໍ່ໄດ້ໄປຫາຢູ່ທາງພຸ້ນແລ້ວເນາະ ເມື່ອຕອນແລງໄປຫາໜໍ່ໄມ້ ຫາໜໍ່ໄມ້ໃຫ້ເພິ່ນ ສັ່ງໜໍ່ໄມ້. ພໍດີພາກັນໄປວຽກແດ່ຄັບເຊົ້າ ກໍເລີຍພໍດີມາກະເພນລະ ເດືອນ 12 ໂມງ ແຕ່ເຂົາປານໜໍ່ໄມ້ອອກມາກໍຄືຄ່ຳຢູ່ ເຮັດບໍ່ໄດ້ລະ ມັນຍັງເຫັນຮຸ່ງຢູ່ ຕາເວັນໃກ້ຊິຕົກດິນລະ ກໍເລີຍຢ້ານເວລາທາງກ່ອນຈັ່ງເມືອ. ເກາະໃນຫູນີ້ບໍ່ໄດ້ຍ່າງພີ່ນ້ອງ ແຕ່ວ່າມັນຫົກກໍເລີຍພາກັນຢູ່. ຫາກັນເຂົ້າໃນເມືອງມື້ນີ້ກໍຊິຄ່ຳ ພາແມ່ເຖົ້າໄປກວດສາຍຕາເພິ່ນ ແລ້ວກໍນ້ອງລາຕີເນາະ ງາມເກາະ ມີແຕ່ໜາມ ລອດໄປຕັ້ງແຖວບໍ່ວິດໜ້ອຍໜຶ່ງ ມີແຕ່ເກາະ ເກາະຫູເກາະຫຍັງໄດ້. ດຽວມັນດຽວລະ ໃນທາງເທື່ອໜຶ່ງກໍກຸ້ມດົນໄດ໋ ເຂົາປີພຸ້ນລະ. ອັນນີ້ກໍຕັ້ງແຕ່ບໍ່ເກັ່ງທາງ ແຕ່ມາເຜົາຖ່ານນະ ມີແປນອອກ ແປນອອກ ແປນເລີຍ ພໍໄດ້ຢູ່ເທົ່າດຽວນີ້. ມັນຕ່ຳເກີນ ທາງແບບບໍ່ໄດ້ທ່ຽວ. ໝາກດົກອີ່ຫຼີ ທ້ອງກຳລັງເປັນ. ຕັດ ອັນນີ້ກໍໄດ້ລະວັງ ເກາະ ເອົາໃຫຍ່ໆນີ້ກ່ອນ. ໝາກເຕັມເລີຍ. ກວາດເອົາກ່ອນ. ທາງພໍໄດ້ຢູ່ກ່ອນ. ມາຫາຢູ່ຫາກິນ ອອກມາກະຢູ່ແຖວນີ້ແຫຼະ ກັບໄປກັບມາ ແລ້ວກໍມາກິນເຂົ້າຢູ່ນີ້ ພໍໄດ້ສົ້ນຮົ່ມພີ່ນ້ອງ. ແລ້ວພີ່ນ້ອງ ສົ້ນນີ້ ໂອ້ ຫຼາຍເຕີບ ດຶງລົງມາໄວ້ ພໍດີໂລ່ງເລີຍ. ທຳອິດຍ່າງໄປກໍໄດ້ກົ້ມ ບາດນີ້ໂລ່ງລະ. ຂ້າງນີ້ ມັນເຟືອລົງໃສ່ປ່າລະ ຊິໄດ້ຕັດເອົາລະ. ຊິຄ້ຳກໍຄືຊິບໍ່ໄຫວດອກ ມັນເຟືອລົງແຮງລະ ໄດ້ຕັດອອກນຳ. ພໍດີຊິຕໍ່ດ້າມພ້າມັນຍາວໆກ່ອນ ເປັນທາງອອກໄດ້. ທາງນັ້ນນະວິດແລ້ວ ມີແຕ່ຄ້ຳເອົາ ທາງນີ້ຍັງ ໜາຕຶບເລີຍ. ໄດ້ສີນອອກຊະກ່ອນ ມັນລົງພຽງດິນເລີຍ. ຫົກຫຼາຍກະຍຸງ ດຽວບໍ່ເກັ່ງທາງອອກກ່ອນ ຊິຕໍ່ດ້າມພ້ານີ້ແຫຼະເດ້ ຕໍ່ດ້າມພ້າເອົາ ມັນຈັ່ງຍາວ. ດຽວຖາງລົງຊະກ່ອນ ຈັ່ງຊິເກັບມ້ຽນບາດດຽວ ຍາວເທົ່າພຸ້ນແຫຼະ. ໄມ້ຍາວນີ້ແຫຼະ ຊິດເອົາ ຍາວເກີນເລີຍ ຊິດອອກນຳ. ໂອ້ ກັບໄມ້ມີໝາກຫຼາຍແທ້. ໂອ້ ທາງນີ້ແຫຼະ ເກາະເປັນເກາະເລີຍ ມັນຕ່ຳເກີນລະ. ເຮັດຍາມແລງ ຫາເຫື່ອອາບນ້ຳກ່ອນພີ່ນ້ອງເອີຍ. ເພາະມັນລອດໄດ້ແຖວນີ້ ເອົາໄວ້ບັງແດດນີ້ ຄ້ຳເອົາ ຟ້າກໍຢາກເຂົ້ານີ້ແຫຼະ. ເຮັດໄວ້ ບາງທີເມື່ອຍກໍບໍ່ໄດ້ເກັບ ມື້ອື່ນພຸ້ນແຫຼະ ຈົນມືດເບິດລະ. ມັນຢ່ອນລົງມາຫຼາຍ ມີແສງສ່ອງເຂົ້າ. ເປັນຫຼາຍເຕີບ. ໄຄກວ່າເຮົາເອົາມືທັນ ເອົາມືຈັບຕໍ່ດ້າມຍາກ. ໂລ່ງແນ່ ຍ່າງໄວເລີຍ ຮູ້ສຶກວ່າ. ຄ້ຳມັນກໍບໍ່ໄຫວ ໜັກເກີນ ມືຕັບຫຼາຍ. ໝາກແນວກິນໄດ້ ຄືບໍ່ດົກ ຄືບໍ່ດົກເນາະນີ້ນະ ນີ້ດົກແທ້ດົກວ່າ ໂອ້ ຫຼຸດພຸ້ນ. ແລ້ວບາດນີ້ ໄປຫາໄມ້ຄ້ຳ ຈະກວາດ ແປ້ນແລ້ວພີ່ນ້ອງບາດນີ້. ໂອ້ ເປັນແລ້ວໄປເລີຍ ຫວ່າງກີ້ນີ້ມືດຕຶບໆຢູ່. ເຕັມນີ້ ເຫື່ອອອກແລ້ວພີ່ນ້ອງ. ມີແຕ່ຊິເກັບໄປໄວ້ຈູດຢູ່ຫວ່າງນັ້ນ ນ້ອງຈູດຂີ້ເຫຍື້ອ ແປ້ນແລ້ວບາດນີ້. ໂຕ ມີແຕ່ຊິກວາດແຖວນີ້ອອກ ເພາະວ່າບ່ອນທາງທ່ຽວ ເພິ່ນກໍທ່ຽວຢູ່ນີ້ ໄປອາບນ້ຳໄປຫຍັງກໍໄດ້ ຢ້ານນ້ຳຢ້ານຫຍັງ ເພິ່ນກວາດອອກກ່ອນ. ອັນນີ້ກອຍເພິ່ນ ເພິ່ນລ້າງຫຼາຍເທື່ອແລ້ວ ກຳລັງງາມໆ ກອຍເອື້ອຍສາ. ດຽວຊິກວາດໄວ້ກ່ອນ. ຕອນໃຫຍ່ໆນີ້ກະເນາະ ໄວ້ໝ່ອງນີ້ແຫຼະ ບໍ່ຈູດໝ່ອງນີ້. ຫາແນວກວາດກ່ອນ. ໂອ້ ໄດ້ເຫື່ອຍ້ອນຍາມແລງພີ່ນ້ອງເອີຍ. ຄັນບໍ່ຍາດເວລາເຮັດອັນນີ້ກໍບໍ່ມີເວລາເຮັດ ໄດ້ໄປທາງອື່ນ. ທາງເຮືອນກໍລັກໄຜ່ ລັກໄຜ່ຫັ້ນໄດ້ເອົາໄມ້ສັງໄພເຮັດພີ່ນ້ອງເອີຍ. ດອກເບິດລະ ຫັກເບິດລະ ຊິໄດ້ເຮັດອີກລະ ວ່າງໆພຸ້ນລະ ມື້ແດດໆ ຈັ່ງບໍ່ສ່ຽງ ຢ້ານໄຟຊັອດໄຟດູດ. ຫັກນີ້ແຫຼະ ເພາະວ່າບໍ່ໄດ້ໃສ່ຫຼັກເຫຼັກ ເພິ່ນບໍ່ໃຫ້ໃສ່ ເພິ່ນວ່າໄດ້ ຊິໄດ້ປ່ຽນທຸກປີ. ຝົນຕົກເຊົ້າເລີຍ ໄປເບິ່ງວ່າຫັກເບິດລະ. ໝາກມີໃນຕະຫຼາດເດ້. ມັນຢຽບພະລະ ຕ້ອນໄວ້ຢ່າງດຽວກ່ອນ ມີທາງຍ່າງເຂົາແຫຼະ. ມັນຫ່ຽວ. ບ່າວເກັ່ງອອກມາທາງນອກແລ້ວພີ່ນ້ອງ ຕຽມຊິກັບເມືອແລ້ວບັດນີ້. ມາທາງເຮືອນແມ່ເຖົ້າຄຳ ເຮືອນພໍ່ເຖົ້າຄູນລະ ສົງໄສເພິ່ນເມືອແລ້ວ. ເຖົ້າຄູນເພິ່ນກັບບ້ານແລ້ວ ຈັ່ງວ່າ ຄືຊິແມ່ນເພິ່ນມາຄອຍເບິ່ງຕູບ ເພິ່ນເມືອແລ້ວ. ເຫັນເພິ່ນມ້ຽນເຄື່ອງມ້ຽນຂອງອັດໄວ້ແລ້ວ ຢ້ານເພິ່ນມາບໍ່ໄດ້ ນ້ຳຖ້ວມທາງ ໃຫ້ເພິ່ນມາຄອຍເບິ່ງເຄື່ອງເບິ່ງຂອງໃນຕູບນີ້ ໃຫ້ເພິ່ນກັບເມືອຄືເກົ່າ. ເພິ່ນມາມ້ຽນເຄື່ອງ ລັອກໄວ້ເບິດລະ ເພິ່ນມາຄອຍເບິ່ງຊື່ໆ. ນ້ຳຖ້ວມເພິ່ນເອົາລົດເອົາຫຍັງອອກບໍ່ໄດ້ ມັນກະບໍ່ມີແນວແກ້ພື້ນພີ່ນ້ອງ ມາພີ້ກະໄດ້ ກັບເມືອຄືເກົ່າ. ນ້ຳຖ້ວມຕາລ່າງຢູ່ ເພິ່ນວ່າຢູ່ບ້ານກະໄດ້ ບໍ່ລົງຈັກເທື່ອ. ເມຍເພິ່ນກໍຖ້າຢູ່ເຮືອນ ຄືຊິແມ່ນເພິ່ນກັບ ວ່ານ້ຳຖ້ວມມັນຍາກ ໃຊ້ຊີວິດຍາກພີ່ນ້ອງເອີຍ ໄປມາກໍລຳບາກ. ເພິ່ນກໍມາຄອຍເບິ່ງເຄື່ອງເບິ່ງໃດຊື່ ເພິ່ນກໍກັບເມືອ ຄິດຮອດທາງນີ້ໄປທາງພຸ້ນແລ້ວກໍໄດ້ ໃນເຄື່ອງປູກ ເພິ່ນມາຕັດໃບຕັດຫຍັງໄວ້ແລ້ວເພິ່ນເມືອ ຫົວໄປ ມາພໍດີພໍ້ເພິ່ນມື້ນັ້ນ ເພິ່ນມານອນດ້າມຄືນດ້າມສອງແຫຼະ ແລ້ວພໍດີເພິ່ນກໍເມືອມ້ຽນເຄື່ອງ. ແມ່ເຖົ້າກໍຄືຊິເມືອນອນບ້ານພຸ້ນແຫຼະ ມານອນເຮືອນໃໝ່ ນອນບ້ານຈັດສັນຕາມໃຈພຸ້ນແຫຼະພີ່ນ້ອງ. ງຽບສະໝ້ອຍ ເອື້ອຍນາກໍຄືຊິແມ່ນເມືອພຸ້ນ ເພິ່ນເຜົາຖ່ານແລ້ວແຫຼະ ເລີຍພາກັນເມືອ. ບໍ່ມີໃຜ ເມືອຕັ້ງແຕ່ມື້ເຮັດຕໍ່ເງີບຕູບແລ້ວພຸ້ນແຫຼະພີ່ນ້ອງ ເພິ່ນກໍເມືອນອນພຸ້ນເລີຍ ບໍ່ໄດ້ເມືອພຸ້ນດົນລະ ຝົນຕົກ ຝົນລິນ ໄປໃສບໍ່ໄດ້. ທາງອອກທາງຫຍັງກໍແຫ້ງມື້ນີ້ ຝົນຕົກລິນພໍດີຄ່ຳພີ່ນ້ອງເດ້ ຕາເວັນພໍດີຕົກດິນ. ຍາດເຮັດວຽກຜູ້ເຈົ້າພີ່ນ້ອງເອີຍ ພໍໄດ້ຢູ່ໃນສວນແດດສວນຝົນ ຢູ່ເຮືອນກະຫຼັກໄຜ່ຫັກຫຼັກໜຶ່ງແຫຼະພີ່ນ້ອງ ຫຼັກອື່ນກະຕຽມຊິຫັກແຫຼະ ບ່າວເກັ່ງໄປເລາະເບິ່ງ ດອກເບິດແຫຼະ ເພາະວ່າມັນເປັນໄມ້ສັງໄພຊື່ໆ ແຫຼະ ມັນໄດ້ດຳປີນີ້ມັນກະຫັກແຫຼະ ຄັນເປັນຫຼັກແກ່ນໆກະຄືຊິໄດ້ຢູ່ ແຕ່ວ່າຫາຍາກ ຫຼັກແກ່ນຫຼັກຍາວໆນີ້ ມັນມີແຕ່ໄມ້ສັ້ນໆ ຄືໄມ້ເຮັດຕູບນັ້ນແຫຼະ ຄັນຫາເສັ້ນຫຼັກຕູບນີ້ກະຍັງວ່າຍາກແລ້ວ ມັນບໍ່ຍາວ. ຫຼັກໄມ້ສັງ ໄມ້ເຮັດເສົາໄຟພັດຕ້ອງຍາວໆ ນີ້ ຕ້ອງຍາວແບບນີ້ພີ່ນ້ອງ ນີ້ ຍາວແບບນີ້ຈັ່ງໄດ້ ຫຼັກໄມ້ແກ່ນເພິ່ນໄດ໋ນີ້ ກໍຢາກໄດ້ແບບນີ້ແຫຼະໃນເຮືອນພີ່ນ້ອງ ແຕ່ວ່າຈັກຊິຫາຢູ່ໃສ ຄືຊິອຶດແຮງ ເຂົ້າໄປໃນປ່າຄືບໍ່ເຫັນ ຍາວແບບນີ້ນະ ໜ້ອຍນັກກວ່າຊິເຫັນຍາວໆ ມັນເບິດລະໄມ້ ເພິ່ນບຸກເບີກເພິ່ນຖາງ ເພິ່ນຕັດເຮັດຖ່ານເຮັດຫຍັງເບິດເລີຍ. ໄດ້ຊ່ຳນີ້ຄູ່ອັນນີ້ ຈັກ 10 ລຳນີ້ພີ່ນ້ອງ ກໍຊິສຳບາຍ. ຂ້າງຫຼັງບໍ່ເກັ່ງໄດ້ຊ່ຳ ອັນນີ້ຄືຊິແມ່ນແຕ່ດົນລະ ຈົນລືມຄາວລະ. ຢູ່ເຮືອນພັດວ່າເຮັດຄູ່ປີ ປີກາຍນີ້ກໍເຮັດຄືບໍ່ເກັ່ງ ຖ່າຍຄລິບລົງນີ້ແຫຼະ ກັບນ້ອງລາຕີ ພາກັນແປງ ແປງຢູ່ຄູ່ປີ ມັນກໍບໍ່ໄຫວພີ່ນ້ອງ ຊິແປງຢູ່ຕະຫຼອດລະກໍໄດ້. ຢາກໄດ້ຫຼັກໃໝ່ ຫຼັກເຫຼັກນີ້ ໄດ້ຍິນແວ່ວໆ ທຳອິດວ່າເພິ່ນບໍ່ໃຫ້ຝັງ ເພິ່ນວ່າ ຢ້ານມັນຍາກນະ ບໍ່ແມ່ນດິນເພິ່ນ ດິນທາງໜ້າເຮືອນເພິ່ນເຜົາຊື່ ມັນເລີຍບໍ່ມີບ່ອນໜີສາຍໄຟໄປ ກໍເລີຍເລາະດິນເພິ່ນໄປ ກໍເລີຍໄດ້ໃສ່ຫຼັກໄມ້ສົມໄພ ເປັນໄປໄດ້ກໍຢາກໄດ້ຫຼັກເຫຼັກ ເພາະມັນຈັ່ງແລ້ວເລີຍ. ແກ່ນໆນີ້ກໍໄດ້ຫຼາຍປີພີ່ນ້ອງ 4-5 ປີກໍບໍ່ຕີງ ຊ່ຳນີ້ກໍໄດ້ ນີ້ຄະແນນໄດ້ນີ້ ແຕ່ວ່າອັນນັ້ນກໍຊິໄດ້ໄມ້ສົມໄພແຫຼະ ຊາມໃສ່ກ່ອນ ຊາມຫາໄດ້ ກໍຊິໄດ້ແປງຢູ່ດອກ ມື້ມັນແດດໆ ພີ່ນ້ອງ. ແຕ່ວ່າຊ່ວງນີ້ທ່ຽວຝົນຕົກຝົນລິນຢູ່ ກໍເລີຍບໍ່ກ້າແປງ ຢ້ານໄຟດູດໄຟຫຍັງ. ກໍພາກັນຂີ່ລົດກາຍກໍເຫັນຢູ່ເນາະ ຕີກະທ້ວງ ເພິ່ນວ່າຢາກແປງ ແຕ່ວ່າບໍ່ເກັ່ງບໍ່ໃຫ້ພາເຮັດ ຢ້ານໄຟດູດພີ່ນ້ອງ. ຜິດພາດມາແລ້ວມັນຍາກ ມັນບໍ່ແມ່ນຂອງຫຼິ້ນໆ. ນີ້ຂອງເພິ່ນ ງາມ. ໄປກັບກ່ອນພີ່ນ້ອງເອີຍ ບັດນີ້ ບັນຍາກາດທາງນີ້ດີແຮງພີ່ນ້ອງ. ນ້ຳພໍດີເຄິ່ງໜອງ ມາໃສ່ຮ້ານມື້ກ່ອນ ປາດ ຖືກແທບຊິຄູ່ບັ້ງພີ່ນ້ອງ ບັ້ງສອງບັ້ງສາມ ໝານແຮງອີ່ຫຼີແຖວນີ້. ກັບເມືອກ່ອນ ຄ່ຳລະ ພໍດີມາຢູ່ໃນທາງອອກນີ້ລະ. ໄປເມືອກ່ອນພີ່ນ້ອງ. ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບຢູ່ນີ້ເດີພີ່ນ້ອງເດີ. ຂອບມົກຂອບໃຈຫຼາຍທີ່ເຂົ້າມາຮັບຊົມພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.